ຢູ່ນີ້ແມ່ນອັນເປັນ ຝົນຕົກ ແມ່ນບ່ອນແຂ່ງຂັນກິລາແຫ່ງຊາດເນາະເຈົ້າ ຫຼັກ 16 ເນາະ. ທັງມີການແຂ່ງຂັນ ທັງມີບ່ອນຂາຍເຄື່ອງພ້ອມເນາະ. ຕອນນີ້ແອດມິນເຮົາກໍຮູ້ວ່າມີການຂາຍເຄື່ອງແບບນີ້ເນາະ ຈະເອົາພາບບັນຍາກາດມາໃຫ້ເບິ່ງ. ໂອ້ ມີຫຼາຍຢ່າງເດີເຈົ້າ. ມື້ນີ້ຝົນຕົກ ຕອນນີ້ຝົນກຳລັງຕົກຢູ່ ສົງໄສແມ່ນຈະຕົກ ອາກາດໜາວ. ເມື່ອກີ້ເຮົາກໍຫາກໍເບິ່ງການແຂ່ງຂັນກິລາເຕະບານເນາະ ລະຫວ່າງອັນນ່າ ແຂວງສາລະວັນພົບກັບແຂວງວຽງຈັນ. ສາລະວັນກໍ ໂອ້ ນຳໄປຍິງ ຊະນະ 3-0 ເນາະ ສາລະວັນຊະນະ 3-0. ໂອ້ ມີຮອດອັນນ່າ ອີ່ຫຍັງເກາະ ມີຮອດຄອນເສີດເພິ່ນໂຕນີ້ ອີ່ຫຍັງເກາະ ອັນເຂົາເຈົ້າມາເສບຫັ້ນນະ ສືບຫາລາຍໄດ້ເນາະ ມີຮອດວົງດົນຕີມາເສບ. ໂອ້ ຝົນຕົກ ຄົນຫຼາຍເດີເນາະ. ໂອ້ ເພິ່ນນະ ມີຮອດເຄື່ອງບິນເນາະ ມີຄົບໝົດເລີຍ ບຸດເບື້ອງນັ້ນກໍມີເນາະ ມີຮອດສັດຂຸມເປົ້າ ຄົບຊຸດ ຫວຍກອກໆ ນີ້ຫວຍກອກໆ ເພິ່ນອີກວະນີ້. ເຈົ້າ ນີ້ຄືພາບບັນຍາກາດໃນມື້ວັນທີ 16 ເນາະເຈົ້າ. ບັນຍາກາດມື້ວັນທີ 16. ໂອ້ ຝົນຍັງມາຕົກຍາມນີ້. ສະໜາມກິລາແຫ່ງຊາດຫຼັກ 16. ອັນນີ້ສະໜາມນີ້ຖືວ່າເປັນບ່ອນລອຍນ້ຳນີ້ ສະນ້ຳເນາະ. ມາເກັບພາບບັນຍາກາດໃຫ້ເບິ່ງເດີ ວ່າມີຫຍັງແດ່ເນາະ. ປີນີ້ເພິ່ນກໍຈັດຄຶກຄັກຄຶກຄື້ນດີເນາະ. ໂອ້ ຢູ່ໂຊນນີ້ ທ່ານຜູ້ຊົມສາມາດເຂົ້າ ຖ້າມາແຕ່ທາງດອນໂນນເນາະ ເຂົ້າມານີ້ກ່ອນກໍໄດ້ ບໍ່ຈຳເປັນຕ້ອງໄປເຂົ້າປະຕູໃຫຍ່ ກໍສາມາດເຂົ້າມາໄດ້. ຖືວ່າມີຄົບໝົດລະ ອາຫານການກິນຢູ່ໃນນີ້. ໂອ້ ແຖວນີ້ຄົນບໍ່ຫ້າມ ແຖວນີ້ລະ. ເອົາ ໄອ້ບ່າວ ນີ້ ໃຜສົນໃຈຕິດຕໍ່ໄອ້ບ່າວໄດ້. ນີ້ເນາະ ສ່ວນວ່າຢູ່ທາງໜ້າເຮົານີ້ແມ່ນໂຄງການ ການສວນວັດທະນະທຳລ້ານຊ້າງ ນີ້ກໍເຮັດຂຶ້ນມາຫຼາຍຢ່າງຢູ່ເດ້ເຈົ້າທ່ານຜູ້ຊົມ. ດຽວອັບເດດໃຫ້ເບິ່ງຈັກເລັກຈັກໜ້ອຍເນາະ ກ່ຽວກັບໂຄງການສວນວັດທະນະທຳລ້ານຊ້າງ ວ່າຮອດຕອນນີ້ແມ່ນແນວໃດເນາະ ຮອດໃສແດ່ລະ. ອໍ ຕອນນີ້ແມ່ນເພິ່ນເຮັດປະຕູໂຂງ ປະຕູໂຂງທາງເຂົ້າ ແລ້ວກະ ແປັບໜຶ່ງນະເຈົ້າ. ນີ້ເຈົ້າທ່ານຜູ້ຊົມ ດຽວເຮົາເບິ່ງບັນຍາກາດ ຊູມເບິ່ງ ກ່ຽວກັບສວນວັດທະນະທຳລາດຊ້າງ ວ່າຕອນນີ້ໂຄງການເພິ່ນເກີດຂຶ້ນຮອດໃສແດ່ແລ້ວເນາະ. ເຮົາກໍເຫັນວ່າ ຕອນນີ້ເນາະ ເຮົາກໍເຫັນວ່າ ໜຶ່ງ ປະຕູໂຂງ ແລ້ວກໍເປັນແບບ ອຸ້ຍ ລົດຕຳກັນ. ໂອ້ຍ ເຫັນກັບຫູກັບຕາອີກແລ້ວ ຄືວ່າເປັນຈັ່ງຊີ້ ເຈັບອີກແລ້ວ ໂອ້ຍ ຕາຍ. ອັນນ່າ ເອີ້ນລົດນະ ດຽວ. ອ້າຍ ເອີ້ນລົດກູ້ໄພນະ. ໂອ້ຍ ຕາຍ ຕາຍ ຕາຍ. ເຈັບເລີຍເດ້ນະ ເຈັບແຮງເລີຍເດ້ນະ. ໂອ້ ເນາະ ນີ້ແຫຼະອັນຕະລາຍເນາະ ເຈົ້າຂີ່ລົດຈັກເນາະ ແຕ່ວ່າກໍຄ່ອຍໄປຄ່ອຍມາ ລະມັດລະວັງແຫຼະ. ໂອ້ ດີແຕ່ແບບວ່າບໍ່ມີລົດໃຫຍ່ຢູ່ນຳກົ້ນເນາະ. ຄັນມາທັນນີ້ ອູ້ ຕາຍແທ້ແບບນີ້. ເອົາ ເຈັບເນາະ ແຕ່ວ່າກໍລຸກໄດ້ທ່ານຜູ້ຊົມ. ນີ້ແຫຼະ ອຸບັດຕິເຫດເກີດຂຶ້ນໄດ້ທຸກເວລາອີ່ຫຼີ. ແອດມິນກໍບໍ່ໄດ້ຕັ້ງໃຈຊິຮູ້ຫຍັງດອກ ແຕ່ວ່າມາເຫັນຢູ່ນີ້ເນາະ ເຫດການນີ້ກໍສຸດວິໄສເຈົ້າທ່ານຜູ້ຊົມ. ເຈັບແລ້ວເນາະ ແຕ່ວ່າລຸກໄດ້ ບໍ່ເຈັບໜັກ. ເຫັນບໍ່ ອັນ ສຳລັບໝວກກັນກະທົບນະ ຫຼືວ່າໝວກກັນນັອກນີ້ ມັນດີເດີເຈົ້າເນາະ ໃສ່ນີ້ມັນດີຫຼາຍ ມັນປ້ອງກັນຫົວໃນກະທົບເດ້ເຈົ້າ. ໂອ້ ເອົ້າ ໃຄແຕ່ເພິ່ນບໍ່ເຈັບໜັກແຮງປານໃດ. ເລື່ອງເຈັບຫັ້ນເຈັບເຈົ້າ ແຕ່ວ່າ ໂອ້ ບໍ່ຊ່າງຊິອະທິບາຍເນາະເຈົ້າ. ນີ້ເນາະເຈົ້າ ຄືທ່ານຜູ້ຊົມເຫັນ ແອດມິນຈົນປາກກະເລີຍ ຕົກໃຈຢ້ານນີ້ນະ. ໂອ້ ນີ້ ເອົາຂຶ້ນມາຮອດພີ້ແລ້ວເນາະ ຮອດພີ້ແລ້ວ. ຖືວ່າກະ ເພິ່ນກະເຮັດຢູ່ເດີ ບໍ່ແມ່ນບໍ່ເຮັດ. ສ່ວນນັ້ນເນາະ ແມ່ນເປັນໂຮງແຮມ ກະສ້າງແລ້ວແລ້ວເຈົ້າ ເປັນໂຮງແຮມ ໂຮງແຮມຫຼັກ 16 ເນາະ ຫຼືວ່າຫຼັກ 16 16 ກິໂລແມັດໂຮເທວ ເປັນໂຮງແຮມ. ແລ້ວກະເລິກເຂົ້າໄປພຸ້ນເນາະເຈົ້າ ເລິກເຂົ້າໄປ ອັນນ່າ ແຜ່ນດິນກວ້າງວ່າຊັ້ນຊະ ແຜ່ນດິນກວ້າງ. ຝົນຕົກເນາະເຈົ້າທ່ານຜູ້ຊົມ ແລ້ວແອດມິນຂໍອະນຸຍາດເຂົ້າໄປກ່ອນ ອັບເດດໃຫ້ເບິ່ງເລັກໆນ້ອຍໆສ່ຳນີ້ກ່ອນເນາະ. ຕອນນີ້ເຮົາຢູ່ຊັ້ນ 2 ບ່ອນແຂ່ງຂັນກິລາລອຍນ້ຳເນາະ. ແລ້ວອັນມີໃຫຍ່ກວ່າຫັ້ນອີກ ກໍຄືມີວົງດົນຕີພ້ອມ. ໂອ້ ເອົາ ພັກບາດນີ້ ຈວດ. ບ່ອນແຂ່ງຂັນກິລາລອຍນ້ຳ. ຜູ້ຊົມຜູ້ເຊຍມາຫຼິ້ນໂທລະສັບ. ໃຜເຄີຍຮູ້ຈັກແບຣນແກລມໂຕນີ້ເດ້ ທ່ານວ່າ ປິດອັນ